ກຳລັງຊິເດີນທາງລົງໄປຫາຫອຍ. ມື້ນີ້ກິດຈະກຳເຮົາເດີນທາງລົງໄປຫາຫອຍພຸ້ນ ໄປກ່ອນໜ້າແລ້ວ ໄປເກັບຫອຍພີ່ນ້ອງ. ມື້ນີ້ຊິໄປເກັບຫອຍ ກຳລັງຊິເດີນທາງ. ປ່າ ທາງ ເຮັດທາງນ້ອຍໆ ພໍດີຍ່າງລົງມາ. ຜູ້ໃດຍັງມາຖ່າຍກ້ອງຢູ່. ນ້ຳ ຍ່າງໄວແມ່ ບໍ່ທັນນ້ຳເດ້ນັ້ນ. ປ້າ ຜັກສ່ຽນແກ່ແລ້ວພີ່ນ້ອງ ພຸ້ນນະ ຜັກສ່ຽນນະ ແກ່ແລ້ວອອກດອກລະ. ສ່ຽນແກ່ເບິດນີ້ ນີ້ ຜັກສ່ຽນແກ່ເບິດລະ. ເຮົາໄດ້ຄັ້ນສົ້ມເທື່ອໜຶ່ງເນາະປີນີ້. Rhode Island. This is Rhode Island, guys. Getting some snail. ມາເອົາຫອຍຈູບມື້ນີ້ ພຸ້ນນະ ນ້ຳນະ ນ້ຳພວມລົງ. ຊິມາເອົາຫອຍຈູບເດີພີ່ນ້ອງ ມື້ນີ້ເດີ. ອັນນີ້ຢູ່ລັດໂຣດໄອແລນເນາະ ເມືອງທະເລໃຫຍ່ ໄປທາງໃດກໍມີແຕ່ທະເລ ປູປານະ ຫອຍ ໝົດທຸກຢ່າງພຸ້ນ. ກຳລັງຊິທຳການລົງໄປເກັບຫອຍພີ່ນ້ອງ. ພຸ້ນນະ ນ້ຳພີ່ນ້ອງ ນ້ຳຟອງ ກຳລັງຟອງເລີຍ. ກຳລັງຊິລົງໄປເກັບຫອຍຈູບ ຫອຍຈູບຈຸບໆ. ປ່າຫຍ້າ ອັນນີ້ບ່ອນເຮົາ ສົມມຸດເຮົາຊິມາຫຼິ້ນ ເຮົາກໍເອົາມານັ່ງຢູ່ນີ້ເນາະ ສາດປູນັ່ງຕຶກເບັດ ພວກເຂົາເຈົ້າຊິຕຶກເບັດນີ້. ນີ້ມັນແຕ່ເຊົ້າ ເຮົາມາແຕ່ເຊົ້າໄດ໋ ຍັງບໍ່ມີຄົນມານີ້ເດ້. ສາດປູ ນັ່ງກິນນັ້ນກິນນີ້ ແລ້ວກໍຕຶກບອກຕຶກເບັດ. ນີ້ເຮົາກໍມາທາງນີ້ ມານ້ຳນີ້ ເຮົາກໍມາເກັບຫອຍ. ເອື້ອຍເຮົາກຳລັງທຳກິດຈະກຳ ກຳລັງຊິກຽມໂຕລົງໄປເອົາຫອຍ. ຢູ່ໃສລະເພດານມັນເປັນແຜ່ນນະ? ເພິ່ນວ່າຫອຍຈູບມັນເປັນແຜ່ນ ເປັນແຜ່ນຢູ່ວ່າຊັ້ນພີ່ນ້ອງ ເບິ່ງນຳກັນ. ນ້ຳມັນບໍ່ທັນໄດ້ລົງຕິບ່ອນນີ້ນະ? ໂອ້ຍ ນ້ຳມັນແຫ້ງສ່ຳນີ້ແລ້ວນີ້ ມັນແຫ້ງບໍ່ແຫ້ງ ມັນເຈົ້າ ແຫ້ງແລ້ວບໍ່ນີ້? ເອີ. ປາດໂທ້ ແຫ້ງ ນ້ຳແຫ້ງແລ້ວວ່າຊັ້ນ. ເບິ່ງກ່ອນເດີ ໂຊພີ່ນ້ອງເບິ່ງຫອຍກ່ອນ. ຢູ່ໃສໄດ້ໜ່ວຍຫອຍ ເບິ່ງຫອຍຈູບຈຸບໆກ່ອນ ຢູ່ໃສລະ? ໂອ້ ຄືຊິໄປຍາກກະດໍ້ແທ້ນີ້ ຄືຊົງຊິມື່ນແທ້. ມີຕັ້ງແຕ່ເທົາພີ່ນ້ອງເຮົານະ. ມື່ນຂີ້ເຖົ້າລົງນີ້ຊິຟາດຫົວຟາດແຕກຊະໝົດລະນີ້. ເບິ່ງກັນເດີ ຫາວິທີໄປກັນເດີ ຊິເຂົ້າໄປທາງໃດ? ລົມກະດອກກະເດຍ ອຸ້ຍ ລົມມາຫາລົມ. ຢູ່ທາງໃດ ຫອຍຈູບຈຸບໆ ຍັງບໍ່ເຫັນປານນີ້. ເອື້ອຍມັນເກັບເອົາ ເກັບເອົາຫອຍ ເປັນນ້ຳພີ່ນ້ອງ ນ້ຳ. ເຈົ້າມາຕຶກເປັດຢູ່ພີ້ເນາະ ທຳມະດານະ ກ່ອນຕຶກເປັດ. ໂອ້ ນີ້ ພີ່ໄດ້ຫອຍ ເຫັນຫອຍບໍ່ພີ່ນ້ອງ? ນີ້ເດ້ ຫອຍຈູບ ໜ່ວຍຊິບໍ່ໃຫຍ່ ໜ່ວຍສ່ຳນີ້ແຫຼະ ມື່ນ. ຊິຂີ້ຄັນ. ຢູ່ໃສຫອຍຫັ້ນ? ເຮີ້ຍ ພຸ້ນນະ ປານນັ້ນວ່າຊິເຫັນຫອຍບັກຫຼາຍໆວ່າຊັ້ນ. ຢູ່ໃສລະຫອຍບາດນີ້? ນີ້ເດ້ ໄຕ່ຢູ່ນີ້ຫວາ. ນ້ຳມັນບໍ່ອັນນັ້ນຕິ ມັນບໍ່ແຫ້ງຫຼາຍປານໃດນີ້ນະ. ທຳມະດານ້ຳແຫ້ງບັກຫຼາຍໆພຸ້ນນະ ມັນຈັ່ງຊິເຫັນຫອຍນີ້ນະ. ນ້ຳແຫ້ງບໍ່ທັນໄດ້ຈຳພີ່ນ້ອງ ຄັນນ້ຳແຫ້ງຈຳພຸ້ນ ໂງ່ນຫີນໂຕນະພຸ້ນ ພຸ້ນເດີ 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 ເພິ່ນຊິຊີ້ໃຫ້ເບິ່ງພຸ້ນ ໂງ່ນຫີນໂຕພຸ້ນ. ຄັນນ້ຳມັນແຫ້ງລົງຈຳພຸ້ນລະ ຫອຍມັນຊິເຕັມຢູ່ນັ້ນນະ. ອັນນີ້ມັນຊິມີຕັ້ງແຕ່ອັນໃບຫຍ້າມັນຢູ່ເທິງນີ້ພີ່ນ້ອງນີ້ ກໍຊິມີຢູ່ຫັ້ນລະວ່າ ຫາໄປຫັ້ນລະວ່າ. ແຕ່ວ່າທາງລຸ່ມພຸ້ນມັນຊິໂງ່ນຫີນພຸ້ນ ເຫັນບໍ່? ໂງ່ນຫີນພຸ້ນ ມັນໂງ່ນຫີນພຸ້ນລະແມ່ນຫອຍນີ້ເຕັມອາຍະຢູ່ ຈັບຢູ່ຕາມນະ. ນີ້ໂງ່ນຫີນໂຕນະ ມັນລົງໄປແຫ້ງສ່ຳນັ້ນລະແມ່ນຫອຍຫັ້ນເຕັມ ຈັບເຕັມເບິດ. ເອື້ອຍເພິ່ນກໍເກັບໄດ້ຢູ່ ມາຫາຫອຍ ຫອຍຈຸບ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 . ກົ້ນຂີ້ທັງ ເຈັບ ເຈັບ ເຈັບກົ້ນ ລົມຕຸ່ມລົງກົ້ນຂີ້ທັງພີ່ນ້ອງ. ເອີ ບໍ່ ທະເລ ນີ້ບ່ອນເຮົາຫາເກັບຫອຍ ຫອຍຈູບ. ເຮົາເຫັນຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ ບໍ່ໄດ້ຫອຍຫຼາຍໆ ໃສ່ກະຕ່າແລ້ວຊິຖ່າຍໃຫ້ເບິ່ງຫອຍ. ແຕ່ວ່າດຽວນີ້ເຮົາກໍຍັງຖ້ານ້ຳຢູ່ເນາະ ນ້ຳມັນບໍ່ທັນໄດ້ລົງເນາະ ນີ້ ນ້ຳບໍ່ທັນໄດ້ແຫ້ງຈຳ ນ້ຳແຫ້ງຈຳຫອຍ. ດຽວນີ້ມັນຊິມີແຕ່ຫຍ້າ ສ່ວນມາກນະ ມີແຕ່ຫຍ້າ ຫຍ້າ ນີ້. ອັນນີ້ບ່ອນ ເຫັນບໍ່ ບ່ອນນັ່ງ ບ່ອນນັ່ງປູສາດນັ່ງ ໂຣດໄອແລນ. ອັນນີ້ລັດໂຣດໄອແລນເນາະພີ່ນ້ອງເນາະ ຢູ່ອາເມລິກາເດີພີ່ນ້ອງເດີ ອາເມລິກາ ລັດໂຣດໄອແລນ ເປັນບ້ານທີ່ວ່າ ອັນ ມີຕັ້ງແຕ່ນ້ຳທະເລ ໄປບ່ອນໃດກໍມີແຕ່ທະເລ ປູປານານ້ຳ ແມ່ນຢູ່ທີ່ນີ້ເບິດເນາະ ໂຣດໄອແລນຂອງອາເມລິກາ. ຢູ່ອາເມລິກາ ໂຣດໄອແລນຄືເປັນລັດທີ່ວ່າມີອັນ ອາຫານທະເລຫຼາຍທີ່ສຸດເນາະ ໃນປະເທດອາເມລິກາ. ນີ້ ນີ້ ນີ້ກໍບ່ອນເຂົາເຈົ້ານັ່ງນີ້ ໂງ່ນຫີນຂຶ້ນໄປມານັ່ງ ພວກໃດຊິມາຕຶກຕອກຕຶກເບັດ ປູສາດລົງ ແລ້ວກໍລູກເມຍເຂົາເຈົ້າມາຫຼິ້ນນຳ ກໍໄປປູສາດລົງຫັ້ນ. ຜົວກໍແມ່ນຊິໄປພຸ້ນ ໂງ່ນຫີນພຸ້ນ ແລ້ວໄປຢືນຕຶກເບັດຢູ່ພຸ້ນ. ອັນນີ້ເຮົາມາແຕ່ເຊົ້າແລ້ວ ບໍ່ເຫັນໃຜມາເທື່ອ. ເຮົາມາວ່າຊິມາທັນນ້ຳວ່າຊັ້ນ ຊິເອົາຫອຍວ່າຊັ້ນ ແຕ່ວ່າ ຍັງບໍ່ທັນໄດ້ລົງຊ້ຳ. ປາກົດການວ່າເຮົາມາແຕ່ເຊົ້າໄດ້ໜ້ອຍໜຶ່ງເນາະ. ນີ້ກໍແມ່ນບ່ອນນັ່ງ ນັ່ງເບິດ ເຫັນບໍ່? ບ່ອນນັ່ງຫຼິ້ນ ນັ່ງຫຼິ້ນເບິດ. ອາກາດດີດີ ນີ້ ນີ້ ເບິ່ງນ້ຳກຳລັງຊິເອົາຟອງເອົາແຖວຫວານນີ້. ເອົາລະ ສຳລັບຄລິບນີ້ພີ່ນ້ອງ ຂອບໃຈເດີທີ່ຕິດຕາມຮັບຊົມ ມັກກໍກົດໄລກົດແຊໃຫ້ແດ່ ຈາກສາວໂຣດໄອແລນເນາະພີ່ນ້ອງເນາະ ຂອບໃຈຫຼາຍໆ.